ຊ່ອງເລື່ອງເລົ່າດີໆ. ເສຍເວລາເວົ້າມາດົນສ່ຳໃດ, ເອົາເວລານັ້ນໄປທຳຢ່າງທີ່ເວົ້າ, ເຈົ້າຈະສຳເລັດໄປແລ້ວ. ຄຳເວົ້າເປັນພຽງລົມປາກ, ການກະທຳຕ່າງຫາກພິສູດຄ່າຂອງຄົນ. ຢາກເຮັດຫຍັງໃຫ້ສຳເລັດ, ເຮັດເລີຍ, ບໍ່ຕ້ອງເວົ້າ, ເພາະຄົນທີ່ມີແຕ່ເວົ້າ ຈະເຮັດສິ່ງນັ້ນສິ່ງນີ້ມັກໄດ້ແຕ່ເວົ້າ, ແຕ່ບໍ່ຄ່ອຍໄດ້ລົງມືເຮັດ. ຄວາມສຳເລັດເວົ້າໄດ້ດັງກວ່າຄຳເວົ້າ ແລະ ຄຳເວົ້າຈະບໍ່ມີຄ່າຫຍັງເລີຍ ຖ້າເຈົ້າບໍ່ສຳເລັດ. ການລົງມືເຮັດດີກວ່າຄຳເວົ້າທີ່ງົດງາມ. ຄວາມໜ້ານັບຖືບໍ່ໄດ້ຂຶ້ນຢູ່ກັບອາຍຸ, ຍົດຖາບັນດາສັກ, ແຕ່ຂຶ້ນຢູ່ກັບຄຳເວົ້າ, ການກະທຳທີ່ເຕັມປ່ຽມໄປດ້ວຍຂໍ້ຄິດດີໆໃນການດຳລົງຊີວິດ. ຊີວິດຈະເປັນແບບໃດ? ຄວາມຈິງແລ້ວຂຶ້ນຢູ່ກັບຄວາມຄິດຂອງເຮົາ. ຄວາມຄິດເປັນສິ່ງປະຫຼາດ, ມັນເຄື່ອນທີ່ໄປເລື້ອຍໆ. ຄວາມສຸກປັດຈຸບັນຂະນະ, ເຮົາຍ່ອມເຫັນທ້ອງຟ້າ, ແສງແດດ, ສາຍຝົນ, ສາຍລົມ ຢ່າງທີ່ເປັນ. ເຮົາກະໂດດໂຕລອຍຕື່ນເຕັ້ນກັບສິ່ງຮອບໆຕົວ, ເໝືອນເດັກນ້ອຍເຫັນແມງກະເບື້ອກາງປີກບິນ. ສິ່ງຕ່າງໆທີ່ເຄີຍໄດ້ເຫັນມາແລ້ວ, ນັບເປັນຮ້ອຍ, ນັບເປັນພັນຄັ້ງ, ກັບກາຍເປັນສິ່ງໃໝ່ຢ່າງໜ້າປະຫຼາດ. ໂລກຊ່າງງົດງາມແມ່ນຫຍັງປານນີ້? ຈາກຊ່ອງເລື່ອງເລົ່າດີໆ. ຖ້າຫາກວ່າຊ່ອງນີ້ມີປະໂຫຍດ, ກໍສາມາດກົດໄລ, ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຊ່ອງເລື່ອງເລົ່າດີໆ ໃນການເຮັດຄລິບອອກມາໃນຄັ້ງຕໍ່ໄປ. ຂໍຂອບໃຈ.